ເກີດເຫດຮ້າຍແຮງ ໄຟໄໝ້ເຮືອນປະຊາຊົນຢູ່ທາງແຂວງຈຳປາສັກ ເສຍຫາຍໜັກໜ່ວງ ເຮືອນເປັນຫຼັງໄໝ້ມອດພາຍໃນພິບຕາ. ກາບທັກທາຍສະບາຍດີ FC ທຸກໆຄົນ FC ທຸກໆທ່ານ ມາພົບມາພໍ້ກັບຂ້ອຍໃນຊ່ອງຄວາມເຊື່ອມື້ນີ້. ພວກເຮົາເຊື່ອວ່າປະເທດຊາດບ້ານເມືອງຂອງພວກເຮົາຈະມີຄວາມຈະເລີນຮຸ່ງເຮືອງ ຈະມີຄວາມທັນສະໄໝຄືບ້ານອື່ນເມືອງອື່ນເນາະ. ມາມື້ນີ້ມັນກໍຍັງຄືເກົ່າ ເຖິງເວລາຈະຜ່ານໄປຫຼາຍປີແລ້ວ. ປີນີ້ເຫດການເລື່ອງໄຟມົງໄຟໄໝ້ເກີດຂຶ້ນເປັນຮ້ອຍໆຄັ້ງ ພາຍໃນບໍ່ກີ່ເທົ່າໃດເດືອນ, ແຕ່ວ່າທຸກຄັ້ງກໍຍັງມີການລ່າຊ້າເລື່ອງການດັບພອກດັບເພີງ. ແຕ່ວ່າເຫດການນີ້ຕ້ອງເຂົ້າໃຈວ່າມັນຢູ່ສະພາຍນີ້ນະ, ມັນຢູ່ຫ່າງຈາກຕົວເມືອງຂອງຈຳປາສັກໄປກໍບໍ່ພໍເທົ່າໃດທ່ານຜູ້ຊົມ, 10 ປາຍຫຼັກ 20 ກວ່າຫຼັກບໍ. ແຕ່ວ່າກໍເຂົ້າໃຈວ່າລະບົບບ້ານເຮົາມັນຄື ຖ້າເກີດເຫດຕອນກາງຄືນ ໂອກາດທີ່ລົດດັບພອກດັບເພີງຈະແລ່ນໄປໃຫ້ທ່ວງໃຫ້ທັນ ມັນກໍຄົງຈະບໍ່ຄືບ້ານອື່ນເມືອງອື່ນຂອງເຂົາ. ເງິນຄ້ຳນ້ຳເດືອນພວກເຮົາກໍນ້ອຍ, ຈະໃຫ້ໄປນັ່ງລໍຖ້າ ນອນລໍຖ້າ ອຶດຫຼັບອຶດນອນເຝົ້າລົດດັບເພີງຢູ່ຫັ້ນ ມັນກໍເປັນໄປບໍ່ໄດ້. ຕອນເວັນກໍໄປການ, ຕອນຄືນມາກໍຈັບຈອກຈັບສຽມ ຈັບຫຸງຈັບແຫ ໄປຫາຂອງຫົງຂອງແຫ ຫາຢູ່ຫາກິນ ເຮັດແນວໃດຊິປະຢັດເງິນປະຢັດຄຳ ກໍພາກັນເຮັດທ່ານຜູ້ຊົມເນາະ. ລະເຫດນີ້ກະຜູ້ໂຊກຮ້າຍກະຢູ່ທາງບ້ານສະພາຍເນາະທ່ານຜູ້ຊົມ, ເປັນບ້ານທີ່ມີຊື່ສຽງ, ເປັນບ້ານໜຶ່ງທີ່ມີຊື່ສຽງຢູ່ໃນແຂວງຈຳປາສັກ, ເປັນບ້ານທີ່ຕ່ຳຫູກທໍໄໝ. ເວົ້າເຖິງເລື່ອງສະພາຍ, ເລື່ອງການຕ່ຳຫູກທໍໄໝ ຕ້ອງຍົກໃຫ້ໝູ່ບ້ານສະພາຍ. ຖ້າລູກທາງນະຄອນຫຼວງວຽງຈັນໄປ ກໍຕ້ອງຈະໄປເຈີພົບບ້ານສະພາຍສາກ່ອນ ຈຶ່ງຈະຜ່ານເຂົ້າສູ່ເຂດຫຼັກ 8 ໃຕ້ ແລະ ເຂົ້າສູ່ຕົວເມືອງປາກເຊນັ້ນເອງເນາະທ່ານຜູ້ຊົມເນາະ. ຈາກບ້ານສະພາຍວ່າຊັ້ນເດ ເມືອງຊະນະສົມບູນ ແຂວງຈຳປາສັກ, ໄຟໄໝ້ເຮືອນປະຊາຊົນ ຄ້າຍແລງຂອງວັນທີ 14 ພຶດສະພາ 2025 ປັດຈຸບັນແມ່ນດັບແລ້ວ, ກະຊິແມ່ນດັບແລ້ວແຫຼະທ່ານຜູ້ຊົມ. ຜ່ານໄປປະມານ ໄຟໄໝ້ເຮືອນນີ້ບໍ່ເກີນ 2 ຊົ່ວໂມງ, ຊົ່ວໂມງໜຶ່ງ 2 ຊົ່ວໂມງໄຟກະດັບແລ້ວ, ບໍ່ຈຳເປັນຕ້ອງເອົາລົດດັບເພີງມາ, ມັນກະດັບເອງຂອງມັນ ເພາະມັນໄໝ້ໝົດ. ແຕ່ຖ້າເອົາລົດດັບເພີງມາ ສ່ວນໃຫຍ່ແລ້ວ ຕາມທີ່ເຮົາເຄີຍເຫັນຄລິບເຫັນຂ່າວຢູ່ໃນບ້ານເຮົາ ຫຼື ຢູ່ໃນຕ່າງປະເທດ, ຖ້າເກີດໄຟໄໝ້ເຮືອນແລ້ວ ໂອກາດທີ່ລົດດັບເພີງຈະມາດັບໄດ້ທ່ວງທັນເວລາ ຕາມທີ່ເບິ່ງແລ້ວ ເກີດຂຶ້ນ 1000 ຄັ້ງ ຈະມີພຽງສອງສາມຄັ້ງເທົ່ານັ້ນແຫຼະ ທີ່ຈະດັບເຮືອນຊານບ້ານຊ່ອງຈາກໄຟໄໝ້ໄດ້ແລ້ວ ເຫຼືອໂຄງສ້າງເຮືອນປະມານ 90 ເປີເຊັນຫັ້ນນະ. ມັນຈະມີພຽງແຕ່ 1000 ເທື່ອ ຈະມີເທື່ອໜຶ່ງສອງເທື່ອ, ເຫຼືອນັ້ນລະແມ່ນ 900 ກວ່າເທື່ອ ເຫຼືອແຕ່ຕໍກັບຖ່ານ. ບໍ່ວ່າຈະຢູ່ບ້ານເຮົາ ຫຼື ຢູ່ຕ່າງປະເທດ ມັນກໍເຊັ່ນດຽວກັນ ຄັນເລື່ອງໄຟໄໝ້ເຮືອນໄໝ້ຊານຫັ້ນນະ. ສະນັ້ນ ຄຳສຸພາສິດບູຮານເພິ່ນມັກເວົ້າວ່າ ໂຈນເຂົ້າເຮືອນ 10 ຄັ້ງ ຍັງບໍ່ທໍ່ໄຟໄໝ້ເຮືອນຄັ້ງໜຶ່ງຫັ້ນແຫຼ້ວ. ມັນເຂົ້າເຮືອນມັນກໍລັກເອົາແຕ່ເຄື່ອງແຕ່ຂອງ, ແຕ່ໄຟໄໝ້ມັນບໍ່ໄດ້ໄໝ້ແຕ່ເຄື່ອງແຕ່ຂອງຢູ່ໃນເຮືອນໃດ, ໄໝ້ຮອດອິດຮອດປູນ, ໄໝ້ຮອດກະບອກກະເບື້ອງ, ຊີພອກຊີແພັກ, ໝົດໝຸ່ນອຸ້ຍປຸ້ຍ. ເພາະສະນັ້ນເຂົາຈຶ່ງວ່າໂຈນເຂົ້າເຮືອນບໍ່ຢ້ານ, ຢ້ານແຕ່ໄຟໄໝ້ນີ້ລະ. ນ້ຳຖ້ວມມັນກະຖ້ວມໄປແລ້ວ, ເຮົາກະມາອະນາໄມເອົາໄດ້, ແຕ່ໄຟໄໝ້ນີ້ມັນຊິອະນາໄມຈັ່ງໃດ? ມີແຕ່ເກັບຖ່ານໃສ່ເປົາເອົາໄປຂາຍ ພໍໄດ້ເງິນນັ້ນແຫຼະ. ດຽວນີ້ເປົາໜຶ່ງກໍເປົາລະແສນແລ້ວເນາະ, ເກັບໄປກໍຊິໄດ້ຫຼາຍເປົາຢູ່ນີ້ຫຍັງ, ກໍຊິພໍໄດ້ເງິນຊື້ເຂົ້າຊື້ນ້ຳ ສືບທອດຊີວິດໄປສອງສາມມື້ຢູ່, ໄດ້ຈັກ 10-20 ເປົາ ທ່ານຜູ້ຊົມເນາະ. ຕ້ອງລະມັດລະວັງ, ຕ້ອງມີສະຕິ. ໃຫ້ທຸກຄົນໄປເບິ່ງຄລິບນີ້ສາກ່ອນ ແລ້ວຈຶ່ງມາພໍ້ກັນວ່າມັນຮ້າຍແຮງໜ້າຢ້ານກົວສ່ຳໃດ. ເຮືອນຫຼັງບັກງາມໆ ສຳພັດວ່າເປັນເຮືອນໄມ້, ມັນໄວຕໍ່ວັດຖຸໄຟຢູ່ແລ້ວ ທ່ານຜູ້ຊົມເນາະ. ເອົາ ໄປເບິ່ງແລ້ວຈຶ່ງມາພໍ້ກັນຊະ. ໄຟໄໝ້ເຮືອນພີ່ນ້ອງ, ໄຟໄໝ້ເຮືອນສະພາຍ ຢູ່ຄຸ້ມຕະຫຼາດກັບ ບໍ່ທັນດອກ, ອັນນັ້ນດັບເພີງກໍບໍ່ແມ່ນມັນຊິມາທັນ. ໂ ຊະບໍ? ຫຼັງຈາກທີ່ມັນເກີດຂຶ້ນ ພວກເຈົ້າເຫັນແລ້ວບໍ່ຄລິບນີ້ນະ ວ່າແປວໄຟມັນສູງມັນໃຫຍ່ຂະໜາດໃດ? ຄົນຢູ່ເມືອງຈຳປາສັກ ຢູ່ຝັ່ງໂຂງ ຝັ່ງຂອງຝັ່ງນັ້ນນະ ຍັງແນມມາເຫັນໄຟໄໝ້ຢູ່ບ້ານສະພາຍ ນ້ຳຂອງກວ້າງເປັນກິໂລ ເປັນ 1 ກິໂລ 1 ກິໂລປາຍ ໂທ້ ເປັນພັນກວ່າແມັດ ແນມເຫັນ ເຂົາຖ່າຍຄລິບມາ ປາດໂທ້ ເຫັນແປວໄຟ ເຂົາຮູ້ໂລດວ່າໄຟໄໝ້ເຮືອນແນວນີ້ນະທ່ານຜູ້ຊົມເນາະ. ຫຼັງຈາກມັນເກີດບັນຫານີ້ຂຶ້ນມາ ຄົນມາຄອມເມັນວ່າຈັ່ງໃດທ່ານຜູ້ຊົມ? ດຽວຂ້ອຍຊິໄປອ່ານສູ່ຟັງ ຄຳຄິດຄຳເຫັນຂອງບັນດາ FC ແຟນຄລັບ ແລະ ພີ່ນ້ອງປວງຊົນລາວທັງຊາດ ເຂົາພາກັນມີຄຳຄິດຄຳເຫັນແນວໃດຕໍ່ກັບໄຟໄໝ້ຄັ້ງນີ້? ມີເຮືອນປະມານຫ້າຫຼັງທີ່ເສຍຫາຍ. ໂອ້ຍ ທີແລກຂ້ອຍຄິດວ່າຫຼັງດຽວ ຫ້າຫຼັງເສຍຫາຍຈາກອັກຄີໄພຄັ້ງນີ້ ປະໂທ ໂອ້ຍເນາະ ວ່າຊັ້ນ ດູຕົນແດ່ ຂໍໃຫ້ທຸກຄົນປອດໄພ ວ່າຊັ້ນ. ຄົນນີ້ວ່າ ສູນຫັດຖະກຳປອດໄພບໍ່? ໂອ້ ອັນນີ້ມີຄົນມາສອບຖາມວ່າ ສູນຫັດຖະກຳບ້ານສະພາຍນີ້ປອດໄພຫຼືບໍ່ເນາະ? ໂອ້ຍເນາະ ອີ່ຕົນເດ້ ສູ້ໆເດີ ວ່າຊັ້ນ. ເວລາລົງຂ່າວກໍຄວນກ່າວເຖິງວັນເວລາ ແລະ ເຫດການເກີດອັກຄີໄພດ້ວຍ. ນີ້ຄືຈຸດສົນໃຈຂອງຄົນສ່ວນຫຼາຍໃນສັງຄົມ. ແຕ່ວ່າເພິ່ນລົງຂ່າວນີ້ເພິ່ນກໍໃສ່ແລ້ວເດ້ ບ້ານສະພາຍ ຂອງວັນທີ 14 ພຶດສະພາ ເພິ່ນກໍວ່າຊິໃຫ້ບອກໂມງຍາມພ້ອມ ບອກກໍຊິໂພດບໍ່ທ່ານຜູ້ຊົມເນາະ? ຕາອີ່ຕົນເດ້ ຂໍໃຫ້ທຸກຄົນປອດໄພເດີ ວ່າຊັ້ນ. ຄວາມຮູ້ສຶກນີ້ຂ້ອຍເຂົ້າໃຈດີ ບໍ່ເຫຼືອຫຍັງຈັກຢ່າງ ສູ້ໆເດີ ໃຫ້ກຳລັງໃຈຄອບຄົວທີ່ສູນເສຍ. ໂອ້ ຜູ້ຍິງຄົນນີ້ເພິ່ນເຄີຍຖືກຄືກັນເດ້ເນາະ. ປີນີ້ຊ່າງໂຫດຮ້າຍເຫຼືອເກີນ ມີແຕ່ຂ່າວໄຟໄໝ້ ເສຍໃຈນຳເດີ ວ່າຊັ້ນເນາະ. ແມ່ນ ເປັນປີທີ່ໂຫດຮ້າຍ ເກີດມາຫາກໍເຈີປີນີ້ປີດຽວຫຼາຍປານນີ້. ມີແຕ່ໄຟໄໝ້ ຕາອີ່ຕົນເຈົ້າຂອງເຮືອນຫັ້ນຕິ ຈັກຊິຢູ່ຈັ່ງໃດເນຍ. ສະແດງຄວາມເສຍໃຈນຳເດີ ວ່າຊັ້ນ. ມາຜູ້ນີ້ອີກ ຄືມີແຕ່ເຫດການໄຟໄໝ້ແທ້ ຂໍສະແດງຄວາມເສຍໃຈນຳ ຂໍໃຫ້ທຸກຄົນປອດໄພເນາະ. ອັນນີ້ກໍບາງສ່ວນຄຳຄິດຄຳເຫັນຂອງບັນດາ FC ແຟນຄລັບຂອງຄົນລາວ ທີ່ມີຄວາມຮູ້ສຶກຕໍ່ເຫດການໄຟໄໝ້ ຄິດຄືກັນກັບຂ້ອຍ. ປີນີ້ເປັນປີທີ່ຮ້າຍແຮງ ເຈີໄຟໄໝ້ ອັນໃດກໍໄຟໄໝ້ ໄຟໄໝ້ ໄຟໄໝ້ເນາະ. ເອົາ ຄລິບນີ້ກໍເອົາອຸທາຫອນສອນໃຈ ໃຫ້ລະມັດລະວັງເລື່ອງຟືນເລື່ອງໄຟຍາມຮ້ອນແບບນີ້. ຄັນຄືຢູ່ບ້ານນອກນະ ຮອດຍາມຮ້ອນແບບນີ້ນະ ຖ້າບໍ່ໄດ້ຍິນສຽງກະລໍຈາກນາຍບ້ານ ຕີກອງຕີກະລໍ ຖ້າຜູ້ໃດດັງໄຟຈະຖືກປັບໃໝໃດ໋. ມີເວລາດັງຟືນດັງໄຟຕອນສວຍ ຕອນແລງ ຕອນເຊົ້າ ຕ້ອງຟັງກະລໍ ໂດຍສະເພາະຕອນສວຍກັບຕອນແລງ. ຖ້າບໍ່ໄດ້ຍິນສຽງຕີກະລໍຂອງນາຍບ້ານ ຄືຈະຖືກປັບໃໝ ເພື່ອປ້ອງກັນອັກຄີໄພໄຟໄໝ້ນັ້ນເອງທ່ານຜູ້ຊົມເນາະ. ຄລິບນີ້ຝາກຝັງໄວ້ເທົ່ານີ້ ຝາກທຸກຄົນກົດໄລກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ ບາຍ.